ເປັນຄະນະພັກສະໄໝທີສອງ. ໜ່ວຍພັກວິຊາການຄະນະພັກຮາກຖານ ພະແນກສາທາລະນະສຸກແຂວງຜົ້ງສາລີ ດຳເນີນຊີວິດການເມືອງທ້າຍສະໄໝທີໜຶ່ງ ແລະ ທາບທາມບຸກຄະລາກອນຮອບທີສອງ. ກອງປະຊຸມດຳເນີນຊີວິດການເມືອງທ້າຍສະໄໝທີໜຶ່ງ ແລະ ທາບທາມບຸກຄະລາກອນຜູ້ຈະສະໝັກຄະນະໜ່ວຍພັກສະໄໝທີສອງ ຮອບທີສອງ ຂອງໜ່ວຍພັກວິຊາການ ທີ່ຂຶ້ນກັບຄະນະພັກຮາກຖານ ພະແນກສາທາລະນະສຸກແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 5 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຫ້ອງການສາທາລະນະສຸກເມືອງບຸນເໜືອ ໂດຍການເປັນປະທານຂອງສະຫາຍ ດຣ. ໄຊນຸພາບ ສຸຈັນ ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ເຂົ້າຮ່ວມມີຄະນະໜ່ວຍພັກ, ຄະນະບຸກຄະລາກອນຂັ້ນແຂວງ ຕະຫຼອດຮອດສະມາຊິກພັກໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ດຣ. ສົມພູ ແກ້ວພະຍາ ເລຂາໜ່ວຍພັກຂະແໜງວິຊາການ, ຮອງຫົວໜ້າພະແນກສາທາລະນະສຸກແຂວງ ໄດ້ຜ່ານຮ່າງບົດລາຍງານການເມືອງ ແລະ ຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກ ຂະແໜງບໍລິຫານຈັດຕັ້ງ ແລະ ກວດກາ ສະໄໝທີໜຶ່ງ ໄລຍະ 5 ປີ 2011 ຫາ 2025 ຜ່ານມາ, ເຊິ່ງປັດຈຸບັນໜ່ວຍພັກຂະແໜງບໍລິຫານຈັດຕັ້ງ ແລະ ກວດກາ ມີຄະນະພັກສອງສະຫາຍ, ມີສະມາຊິກພັກທັງໝົດ 14 ສະຫາຍ, ຍິງຫ້າສະຫາຍ, ຊີ້ນຳນຳພາໃນສອງຂະແໜງການ, ໜຶ່ງຫ້ອງການ ຄື ຂະແໜງຄວບຄຸມ, ຂະແໜງປິ່ນປົວຟື້ນຟູ ແລະ ໜ້າທີ່ການຫ້ອງການປະກັນສັງຄົມແຫ່ງຊາດ. ຈາກນັ້ນຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນຕໍ່ຮ່າງບົດລາຍງານການເມືອງ ແລະ ຮ່າງບົດສຳຫຼວດການນຳພາລວມ ແລະ ບຸກຄົນໃນຄະນະໜ່ວຍພັກ ຕາມການກໍ່ສ້າງພັກປອດໃສເຂັ້ມແຂງ ແລະ ໜັກແໜ້ນ ເພື່ອກະກຽມດຳເນີນກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກສະໄໝທີສອງ. ພ້ອມນັ້ນຄະນະບຸກຄະລາກອນຂັ້ນແຂວງ ໄດ້ຜ່ານມາດຖານເງື່ອນໄຂຂອງຜູ້ຈະສະໝັກເປັນຄະນະໜ່ວຍພັກວິຊາການ ທີ່ຂຶ້ນກັບຄະນະພັກຮາກຖານ ພະແນກສາທາລະນະສຸກແຂວງຜົ້ງສາລີ ສະໄໝທີສອງ, ແຈກຢາຍບັດ ແລະ ແນະນຳວິທີການຂີດບັດທາບທາມ ພ້ອມທັງດຳເນີນການປ່ອນບັດທາບທາມຕາມລະບຽບການ.